11 ດາງພີ່ນ້ອງເອີຍ ມອງ ນີ້ຜົນງານ ນີ້ ເພິ່ນຈະຍິງອັນນັ້ນ ຍິງເສືອຫັ້ນ ຕົວນີ້ມັນເພິ່ນຢູ່ໃນ ຢູ່ທ່າ ໄດ້ບໍ່ແຫວນ ທັງໂຕໂຕ ເທໂບ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນພີ່ນ້ອງເອີຍ. ກະຕອນນີ້ບ່າວວັນກະຢູ່ທີ່ເຂື່ອນພີ່ນ້ອງ ມາເປີດຄລິບຢູ່ເຂື່ອນ ກະມາຫາປາພີ່ນ້ອງ ຫາປານິນ. ມາວານນີ້ພີ່ນ້ອງ ມາແລ້ວຄືນໜຶ່ງພີ່ນ້ອງເອີຍ ຫາປາຢູ່ທີ່ເຂື່ອນນ້ຳກົງ 3. ນີ້ພີ່ນ້ອງ ຜົນງານຄືນນີ້ ເສຍດາຍແຕ່ບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງຕອນທີ່ວ່າປົດປາພີ່ນ້ອງ ແຕ່ວ່າມັນບໍ່ມີເວລາພີ່ນ້ອງເອີຍ ຕ້ອງຂໍໂທດຂໍອະໄພຫຼາຍພີ່ນ້ອງ. ນີ້ກະມອງເດ້ ມີແຕ່ມອງລ້ວນ ໃສ່ແຫໃສ່ມອງເອົາພີ່ນ້ອງເອີຍ ມີແຕ່ມອງ ສາມສີ່ກະສອບ 11 ດາງພີ່ນ້ອງເອີຍ ມອງ. ນີ້ຜົນງານນີ້ ມື້ນີ້ຊິເຮັດແນວກິນແຊບໆ ພີ່ນ້ອງເອີຍ. ເຂື່ອນນ້ຳກົງ 3 ພີ່ນ້ອງ ກະຂໍໂທດຂໍອະໄພຫຼາຍພີ່ນ້ອງ ແຕ່ທີ່ວ່າບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງຕອນກາງ ຫຼືວ່າຕອນປົດປາ. ຖ້າໂອກາດໜ້າພີ່ນ້ອງ ເພາະວ່າມັນຄັບຄາຫຼາຍ ເພາະວ່າມັນບໍ່ມີເວລາ ມັນບໍ່ມີຜູ້ຖືກ້ອງພີ່ນ້ອງເອີຍ ຂໍໂທດຂໍອະໄພພີ່ນ້ອງ. ໂອ້ ປານິນລ້ວນພີ່ນ້ອງເອີຍ. ປາເຂົ້າໂພດພີ່ນ້ອງເອີຍ ສອງຕິກນີ້ຄາດວ່າເຕັມແລ້ວພີ່ນ້ອງເອີຍ. ຜົນງານໜຶ່ງຄືນ ຕອນນີ້ກະພັກຜ່ອນພີ່ນ້ອງເອີຍ ກຳລັງໜຶ້ງເຂົ້າ ໜຶ້ງເຂົ້າຢູ່ ເຮັດຢູ່ເຮັດກິນກັນພີ່ນ້ອງ. ນີ້ແຄມນ້ອຍ ກາງມອງ 11 ດາງ ໄດ້ຢູ່ພໍດີສອງຕິກ ສາມຕິກພີ່ນ້ອງ ປະມານຢູ່ 100 ໂລ ໄດ້ປາໜ້ອຍໜຶ່ງ. ດຽວມື້ແລງຊິກາງອີກປະມານສາມສີ່ດາງ ພໍໄດ້ຕື່ມກັນຈັກໜ້ອຍ. ເຮັດແນວຢູ່ແນວກິນກ່ອນພີ່ນ້ອງເອີຍ ເອົ້າ ເຮັດແນວຢູ່ແນວກິນເຂົ້າກ່ອນ. ພວກທີມງານ ທີມງານມາກັນສາມສີ່ຄົນ ເຮັດຊອຍປານິນກິນພີ່ນ້ອງເອີຍ. ນີ້ ຊອຍປານິນ. ໂອ້ ຜ່ານີ້ຄວາມຄັກເວີຍ. ເອົາລະຊິ້ນເນາະ ມີດນ້ອຍບໍ່ໄດ້ເອົາມາ ດອກນະ ຢູ່ເຮືອນ. ໂອ້ ມື້ໜ້າເອົາມີດມາ ມີດຕົວນັ້ນໄປ. ໂອ້ ຄຽງນີ້ຄັກຂະໜາດ. ເອົາລະຊິ້ນເນາະ. ໂອ້ຍ ບໍ່ມີຂີ້ຄຽງເດີ ລ້າງແລ້ວນີ້. ຕັ້ງໆ ຖ້າຕັ້ງແຈກຕັ້ງທີ່ວ່າ ເອົາພຸ້ນ ນີ້ຕັ້ງ. ເອົາຕອນນານໆ ມັນຈັ່ງໄດ້ເອົາໄວ້. ເຂົາ າແລ້ວລະບໍ່ຈັກ ເຂົາອ່ອນໄດ້ຫັ້ນລະບໍ່ ບໍ່ທັນໄດ້ຊ້ຳ ນີ້ຫັ້ນ ຖ້າຫ້າມຈະເບິ່ງກໍຄິດແສບກວ່າເຂົາ ໂອ້ ຕາຍ ຄົນເຖົ້າ ຄົນໜຸ່ມໄດ້ບອກໄວ້ລູກເອີຍ ຖ້າກໍອອກໂຕ ຕິດເທໂບໄດ້ຕິ ຕົ້ມປາພີ່ນ້ອງເອີຍ ນີ້ ຊອຍຮຽບຮ້ອຍ ເອົາອີກແລ້ວ ປາຜູ້ດຽວແລ້ວ ປາຜູ້ດຽວ ເຖົ້ານີ້ໝໍ້ແລ້ວ ໝໍ້ແລ້ວ ມັນຊິຕົກນ້ຳໂທລະສັບໝໍ້ແລ້ວ ປາຜູ້ດຽວເລີຍ ຕອນນີ້ກໍຖ້າໝໍ້ຟົດກ່ອນພີ່ນ້ອງເອີຍ ດຽວເຮົາຊິລວກໜ້ອຍໜຶ່ງ ເຮັດຊອຍກັບຕົ້ມກະດູກມັນ ຕົ້ມຫົວມັນພີ່ນ້ອງເອີຍ ຊອຍປານິນ ໂອ້ ທາງນີ້ກໍກອກກັນລະ ຈະເມືອບ້ານ ໄປ ບໍ່ນະ ທີມງານ ເອົາອັນນີ້ເມືອບ້ານກັບ ໂອ້ ຈະຂໍອີກອັນໜຶ່ງເນາະ ເນາະ ເອົາ ເພາະວ່າຈະມາຊື້ເຫຼົ້າ ຊື້ເຫຼົ້າແນວນີ້ ນີ້ມາ ເຫຼົ້າຂາວ ໜັກຂ້ອຍ ເອົາມາ ລົດໃຫຍ່ບາງຢ່າງກໍຂຶ້ນຫົວສອງຂຶ້ນແປດ ເພາະວ່າຈະ ກິນຕິຈອກຫັ້ນ ຢາກກິນເດ້ນີ້ ປົກກະຕິຄັນໄດ້ມາຂ້ອຍຈະຕິສັ່ງ ຢາກແມ່ນຂໍຫຼາຍລະ ເອົາຟັງມັນດີເນາະ ດີກ່ອນ ແມ່ນສະບາຍແດ່ ຄັນຈະມາເອົາມາ ແລ້ວຊິເຄີຍມີບໍ່ອາກົງ ເຫັນຢາກຕຳປົງກິນຢູ່ ຄືຢ້ານແທ້ເນາະ ປົງແຕກເນາະ ກຶກກ່ອນຈັກບາດ ເຫຼົ້າຂາວ ເກາະບົນຄອຍລົງທາງນັ້ນ ນະຄອນກໍຍັງວ່າຊິແປງທາງນີ້ ສຸດຍອດເລີຍ ລັດຕະນະ ນີ້ບໍ່ ແປງທາງລຽບ ນີ້ນະທີ່ຄວາມໝໍ້ບໍ່ໃກ້ແລ້ວນີ້ ເຈັບແຕ່ເທົ້າເຈັບຫຼັບ ມັນແດດຮ້ອນ ກິນ ລວກກ່ອນຈັກໜ້ອຍພີ່ນ້ອງເອີຍ ວ່າດິບຫຼາຍ ອັນສຽງເພິ່ນຂ້າງສະພາບ ກໍເບິ່ງຕິ ຕູບໝູ່ເຈົ້າກັບຕູບໝູ່ຂ້ອຍ ມັນຊິໝໍ້ບໍ່ ໂອ້ຍ ພວກໃກ້ ໂອ້ຍ ວ່າດູ ແມ່ນອີ່ຫຍັງເຈົ້ານີ້ຕື່ນມາ ເຈົ້ານັ້ນຟັງມາ ເພາະວ່າລາວວ່າ ຈະເວົ້າອີ່ຫຍັງ ລາວຟັງຄົນຄືກັນ ເພິ່ນຢາກຮ້າຍ ຂ້ອຍຄືໝູ່ນອນແຕ່ວົນ ບໍ່ປຸກມາຈັງ ແມ່ນຕາກົງ ຈະມີເສື້ອຜ້າ ມີບໍ່ຂ້າ ມື້ໃດເພິ່ນກິນເຫຼົ້າກິນເມົາແດ່ ມີແຕ່ຄົງຊູຊີໄດ໋ ຊູຊີ ຊູຊີ ມີນະກັບເມຍກອດຈູບຊີຢູ່ຫັ້ນແຫຼະ ກໍເບິ່ງນີ້ ມັນຕາຍຂວກບໍ່ເລີຍຢູ່ ລວກຄັກຂະໜາດພີ່ນ້ອງເອີຍ ຕອງໆເລີຍ ຂາວຄັກເນາະ ຂາວຄັກຂະໜາດ ມີແຈ່ວນີ້ເນາະ ແຈ່ວຄິວເນາະ ໂອ້ ຈີ່ໜັງແກ້ມເຫຼົ້າອີກທາງນີ້ ເອົ້າ ພີ່ນ້ອງເອີຍ ແຊບໆໂລດນີ້ ໝໍ້ຟົດລະ ດຽວເອົາປາໃສ່ກ່ອນພີ່ນ້ອງ ວ້າວ ໝໍ້ເລີ່ມເດືອດແລ້ວ ໃສ່ເປັນໂຕຊີ້ເລີຍ ບໍ່ໄດ້ພັກເປັນຕອນພີ່ນ້ອງ. ຕົ້ມໃສ່ໝາກຂາມ ປາແດກພີ່ນ້ອງ ປາແດກແກ້ວ ປາແດກເກັບມາແຕ່ບ້ານພຸ້ນແຫຼະ ຕົ້ມສົ້ມປານິນ. ນີ້ ໃສ່ໜ້ອຍ ໃສ່ໜ້ອຍ ໃສ່ຫຼາຍແຊບຫຼາຍ ໂອ້ ໃສ່ຫຼາຍໂລດ ເອົາ. ດຽວຊິຖາມເດືອດກ່ອນ ຊິຊີມເບິ່ງພີ່ນ້ອງ. ເດືອດແລ້ວພີ່ນ້ອງເອີຍ ຄວັນຫຼາຍໆ ພີ່ນ້ອງ ລົມກໍລົມ ກຳລັງປົດ. ສຸດຍອດເລີຍ ສົມຜັກຂະໜາດ. ໃສ່ປາແດກເລີຍ. ເຂົ້າຂົ້ວລືມຖືມາ ລືມຖືເຂົ້າຂົ້ວພີ່ນ້ອງເອີຍ. ແກງມະນາວກ່ອນ. ໂອ້ ນ້ຳສົ້ມໃສ່ຫຼາຍ. ລືມເຂົ້າຂົ້ວ ໂອ້ ຊິແມ່ນຄັກເນາະ. ເລື່ອງໃດ ແຕ່ຕື່ມກັນໜ້ອຍໜຶ່ງ. ໄປເລີຍ. ຢ້ານໝູ່ ຢອກໝູ່ ຢ້ານໝູ່ ບອກໄດ້ວ່າຢ່າເວົ້າເມຍເກົ່າ ເຂົາຄືວ່າຍັງຄືວ່າເຂົາຢູ່. ເສຍຢ່າງດຽວພີ່ນ້ອງ ເສຍບໍ່ມີເຂົ້າຂົ້ວເນາະ. ໃສ່ເຂົ້າໄປເລີຍ. ດຽວ ຄືບໍ່ຢາກປານໃດ ໃສ່ເກືອໄປໜຶ່ງ. ເອົາແຕ່ເຮັດ ເຮັດດີໆແດ່ ຜູ້ຝາກ ຜູ້ຝາກ ຜູ້ມາຮອດນີ້ ຕາຍແລ້ວ ຜູ້ນອນທາງລຸ່ມ. ຄັນໄດ້ເຂົາກິນກາເຟນຳ ກິນພຸງຕ້ອງ ກິນບໍ່ຕ້ອງນະ ຢາກເປັນເຈົ້າຂອງ. ໂອ້ຍ ເສຍດາຍເດ້. ເອົາ ເຂົ້າລະພີ່ນ້ອງ ເຂົ້າລະ. ໝົດບໍ່ ຂ້າວສານ? ຍັງນະ ບໍ່ເມື່ອຍນະ ບໍ່ໝົດອີກ. ຍັງເລີຍ. ມາຈອກໜຶ່ງ ຊິເມືອໃຫ້ຫຼານ. ເຂົ້າມາໝົດ ເຂົ້າເກົ່າຍັງນີ້ ຍັງ ເອົາເຂົ້າເກົ່າ ເຂົ້າໃໝ່ນະ ເຂົ້າເກົ່າມັນຍັງຄືລູກວ່າ ກິນເຂົ້າໃໝ່ໄປ ເຂົ້າເກົ່າກິນໄປແລ້ວ. ທີ່ເຂົາໃນແຊງເມື່ອສອງສອບ ເຂົ້າເອີຍ ຍັງໝໍ້ໜຶ່ງ ກິນແຕ່ເຂົ້າໃໝ່ ເພາະວ່າມັນຈະເຮັດແນວນັ້ນຖິ້ມເຂົ້າ. ອ່ະ ຮຽບຮ້ອຍເນາະ. ອ່ະ ກິນເຂົ້າພີ່ນ້ອງ. ຂອງບອກຢູ່ວ່າເຂົ້າໃໝ່ເອົາມາເດີ ເອົາມາແລ້ວນີ້ ຢາກໄດ້ກໍມາເອົາເດີ. ຫູ ຈຳໝູ່ຢາກໃຫ້ກໍມາຕິ. ແມ່ນນະ ກໍຊິໄປເອົານຳໝູ່ຍັງເຫີງ. ຫາເຂົ້າຫຼາຍໆເອີຍ. ເພິ່ນກິນເຂົ້າ ພວກຫີນຢາກຊື້ເຂົ້າໄປກິນ ເອົາເຂົ້າໃໝ່ໃຫ້ ຕົວເອງເຂົ້າເກົ່າ. ຫາມຶງເອີຍ ຂ້ອຍຈະມາຕົວະຕາຍ ຂາຍໄຂ່ໄມ້ໃຫ້ເຂົາ. ເອົາ ປ່ອຍປາ ຈັກກຳນີ້ເນາະ ເຂົາໃຫ້ມັນກິນ ແລ້ວມັນໄດ້ ເຂົາເກົ່າໃຫ້ເຂົາ ເຂົາຊິລວງເຂົາເກົ່າຍັງ ບ່ວງເອົາກ່ອນ ຍັງປະມານຫ້າຫົກຖ້ວຍ ເຂົ້າເຂົາສາມຖ້ວຍ ຊິລວງເອົາໄປໝົດເລີຍ ເຂົ້າເກົ່າ ເຂົ້າໃໝ່ເຂົ້າເຈົ້າເຂົາມາປ່ຽນ ເລີຍ. ມີບ່ວງແລ້ວ ບ່ວງ ມີບ່ວງບໍ່? ແຊບໆ ພີ່ນ້ອງເອີຍ ພໍແຕ່ພໍໄດ້ເຂົ້າໃໝ່ ບ່ວງຈະຕົວສອງບາດ ມີເຫຼົ້າຂາວຢູ່ເດ້. ໄຮ່ນາອ້ອມເຮືອນມີແຕ່ໄຮ່ຫຼຸມ ໄຮ່ນັ້ນໝົດ. ແມ່ນນະ ເຮືອນເຈົ້າ ຄັກແລ້ວ ໂອເຄແລ້ວ. ໂອ້ຍ ກິນເຂົ້າຕາກແດດເນາະ. ມາຜິດເຂົ້າສາກຢູ່ບ້ານສາມຄືນ ມັນລົດຮ້ອນແຜ່ນອັນນັ້ນ ແຜ່ນ ກໍເລີຍເສື່ອມເລີຍ. ໂອ້ຍ ຂະໜາດ ມາໄຟກໍຄວນມາເກັບໄຟ ຄັນຈະສາກອັນນີ້ ນິວຊີແລນນີ້ ຄັນໄປບ່າຍເບິ່ງຫຼັງຮ້ອນນັ້ນແຫຼະ ໄຕ້ກໍບໍ່ຮຸ່ງ ເສື່ອມເນາະ. ມັນສາກມັນແຮງໂພດ ມັນບໍ່ມີໝໍ້ຍົກໝໍ້ແປງ. ສາກນັ້ນມັນສາກດີເຫຼັກເລີຍ ມັນ ບໍ່ ສາກຢູ່ບ້ານນະ ຂ້ອຍສາກສາມຄືນຊ້ອນ ນັ້ນຫຼາຍ ມັນຮ້ອນໂພດ. ຢູ່ເຂົາກໍໄດ້ນະ ມັນອັນນັ້ນ ມີເຂົ້າຂົ້ວ ເຂົ້າຂົ້ວ ຄັບແລ້ວ. ນັ້ນນີ້ເຮົາບໍ່ສາດ ຕ້ອງສາດຈົນຄົງ ໂອ້ຍ ເປັນຈັ່ງໃດພໍ 5 ໂລຈະບໍ່ ຂ້ອຍເຫັນເພິ່ນກາງເບື້ອງພາກຊ້າຍມືໃນໂນນຕົວນັ້ນ ເຂົ້າຫົວຕຽງ ຂ້ອຍກໍເລີຍພຸ້ນ ເຂົ້າໄປເທິງກາງມາ ພໍດີມາຮອດເພິ່ນຈະຍິງອັນນັ້ນ ຍິງເສືອຫັ້ນ ເພິ່ນເຫັນເພິ່ນຢູ່ໃນ ຢູ່ທ່າເກົ່າ. ເພິ່ນ ຂ້ອຍຊິກາງໄປນີ້ ເພິ່ນກໍໝົດມື ຂ້ອຍກໍເລີຍປະພຽງແຕ່ຍິງເສືອ ຂ້ອຍກໍໜີ.